ບາຈອກເຊັດໆ ໂຕບໍ່ ຄັນປີ້ງບໍ່ ບາຈອກ ຈະເໝາະປີ້ງ ເອົາໝໍ້ໃຫ້ປີ້ງ ໄປດອກມອນ ມອນແກຫຳ ມາແລ້ວ ແລ້ວ ແລ້ວ ຢູ່ໄງ 10 ປາຍລະ ອາເລັບລະ ອາເລັບ ອາເລັບແຕ່ແຮ່ ອາເລັບແຕ່ແຮ່ ອາເລັບເຊົາ. ອ້າວ ກັບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດ ພີ່ນ້ອງເນາະ. ຕອນນີ້ມາພົບພໍ້ກັບຊ່ອງບ່າວຄອນສະຫວັນ ໄຊປັນຍາ ອີກແລ້ວພີ່ນ້ອງ. ກໍບໍ່ມີຫຍັງເນາະ ແມ່ນວ່າຍັງໄປຊ່ວຍວຽກຄືເກົ່າ ໄປຊ່ວຍບ່ອນລຸງເຮັດຈຳຮີດວ່າບະພີລ້າງຖ້ວຍເກີດນະພີ່ນ້ອງເນາະ ແລ້ວກໍຈຳໂຕແບນະພີ່ນ້ອງ. ຕອນນີ້ກໍເວລາກໍປະມານ 5 ໂມງ ບ່າວຄອນ ເພາະວ່າບ່າວຄອນຕື່ນແຕ່ເຊົ້ານະພີ່ນ້ອງເນາະ ໄປຊ່ວຍວຽກພີ່ນ້ອງ ແລ້ວກໍຊ່ວຍໃຫ້ກິນແດ່ ແລ້ວກໍສຳຄັນທີ່ສຸດເນາະ ບ່າວຄອນກໍເປັນນາຍບັນຊີເນາະພີ່ນ້ອງ ບໍ່ວ່າຈົດລາຍຊື່ຜູ້ເປັນເຂີຍກໍຢ່າ ແລ້ວກໍອ້າຍນ້ອງມາຈັກໜ້ອຍພີ່ນ້ອງ ຜູ້ປະກອບສ່ວນຈັກໜ້ອຍກໍເປັນບ່າວຄອນເນາະພີ່ນ້ອງເນາະ ເປັນຜູ້ຈົດເນາະພີ່ນ້ອງ. ເອົາ ໃຫ້ໄປຕິດຕາມນຳກັນເລີຍເນາະພີ່ນ້ອງເນາະ ແລ້ວກໍບ່າວຄອນຊິຖ່າຍຄລິບວ່າວິທີຈຳຮີດຄອງເປັນແນວໃດເນາະ ແມ່ນວ່າຊົນເຜົ່າຕາໂອ້ຍເນາະພີ່ນ້ອງ ໄປຕິດຕາມກັນເລີຍເນາະພີ່ນ້ອງເນາະ. ແມ່ນ ບ່າວຄອນຮອດເຮືອນບ່ອນເຂົາເຈົ້າເຮັດຮີດແລ້ວພີ່ນ້ອງ ເຫັນບໍ່ ເຂົາເຈົ້າເຊົ່າເຕະ ເຊົ່າເຕັນ ເຊົ່ານັ້ນພີ່ນ້ອງເນາະ ເຊົ່າໂຕະເຊົ່າຕັ່ງນະພີ່ນ້ອງ. ເຫັນບໍ່ ບັນຍາກາດ ເວລາກໍປະມານເຊົ້າໆນະພີ່ນ້ອງເນາະ ບັນຍາກາດເຢັນໆນະພີ່ນ້ອງ. ເຫັນບໍ່ ເຂົາເຈົ້າເປີດເພງແບບວ່າເຢັນໆເຊິ່ງໆນະພີ່ນ້ອງເນາະ. ຕອນນີ້ແມ່ນບ່າວຄອນກຳລັງໄປຊ່ວຍບ່ອນເຂົາເຈົ້າເຮັດກິນນະພີ່ນ້ອງ ແຕ່ວ່າໄປຕິດຕາມນຳກັນເນາະພີ່ນ້ອງ. ແຕ່ວ່າເຂົາເຈົ້າເຮັດກິນແບບວ່າຕ້ອນຮັບແຂກຕອນແຕ່ເຊົ້ານະພີ່ນ້ອງເນາະ. ເຫັນບໍ່ ອັນນີ້ຈະເປັນພວກຜູ້ຍິງມາຊ່ວຍ ແບບວ່າທັງອ້າຍນ້ອງທັງຫຍັງພີ່ນ້ອງ. ເຫັນບໍ່ ເຂົາເຈົ້າດັງໄຟແຕ່ເຊົ້ານະພີ່ນ້ອງ ເພາະວ່າເຂົາເຈົ້າຕົ້ມເພຍພີ່ນ້ອງ ຕົ້ມເພຍງົວແມ່ນ ເຂົາເຈົ້າຂົ້ວນັ້ນ ເຂົ້າຂົ້ວນະພີ່ນ້ອງ ປະມານນັ້ນເນາະ. ຕອນນີ້ແມ່ນເພິ່ນ ຝັ່ງນີ້ແມ່ນເຂົາເຈົ້າຊອຍຊີ້ນນະພີ່ນ້ອງ ເຫັນບໍ່ ຊອຍຊີ້ນກໍມີຊີ້ນງົວນີ້ ເຫັນບໍ່ ໂອ້ ບັນຍາກາດແຕ່ເຊົ້າເນາະ. ນີ້ໝໍກະລາກີລະ ມັນຊາຢ່າງດຽວ ເຫັນບໍ່ ນີ້ໝໍຕາລາບຊອຍໆນີ້ ເພິ່ນວ່າບໍ່ເຮັດລາບ ແປວ່າຊອຍທຳມະດາ ເພາະວ່າຊີ້ນຫຼາຍນະພີ່ນ້ອງ ປະມານນັ້ນ. ເຮົາລະດຸຍເນາະ. ອັນນີ້ແມ່ນເຂົາເຈົ້າໜຶ້ງເຂົ້າພີ່ນ້ອງ ເພາະວ່າໃສ່ໝໍ້ ເພາະວ່າຄົນມັນຫຼາຍຕ້ອງໃສ່ໝໍ້ພີ່ນ້ອງ ແລ້ວກໍໃສ່ມຸງ ເພາະວ່າຄັນໃສ່ຫວດນີ້ ເພາະວ່າມັນນ້ອຍສຸດນະພີ່ນ້ອງ ແບບວ່າຕ້ອງໃສ່ໝໍ້ ແບບວ່າໝໍ້ໃຫຍ່ພີ່ນ້ອງ. ພຸ້ນ ເຫັນບໍ່ ທາງນັ້ນກໍແມ່ນເຂົ້າ ເພາະວ່າສຸກແລ້ວຕອນນັ້ນ ເພາະວ່າເພິ່ນໜຶ້ງປະມານແຕ່ 11 ໂມງ ຫຼືວ່າ 12 ໂມງ ປະມານນັ້ນແຫຼະພີ່ນ້ອງ ເຫັນບໍ່. ອັນນີ້ຈະເປັນແມ່ຄົວນີ້ ແມ່ຄົວນີ້ ທາງກົວຢາ ແບບວ່າເພິ່ນຮັບ ແບບວ່າເຮັດກິນພີ່ນ້ອງ ແບບວ່າຊົນເຜົ່າຕາໂອ້ຍຕ້ອງເປັນກົວຢາຮັບເຮັດກິນພີ່ນ້ອງ ແບບວ່າອ້າຍນ້ອງກໍບໍ່ໄດ້ ເພາະວ່າເປັນຮີດເປັນຄອງນະພີ່ນ້ອງເນາະ. ເຫັນບໍ່ ສຸກແລ້ວຕົວນີ້. ເອະ ສຸດທ້າຍສອງຄົນແມ່ນເຂົາເຈົ້າພັກຜ່ອນແບບວ່າເມື່ອຍເນາະ ປ່ຽນກັນເນາະພີ່ນ້ອງ ປະມານນັ້ນເລີຍພີ່ນ້ອງເນາະ ເຂົາເຈົ້າປ່ຽນກັນພີ່ນ້ອງ. ເອົາ ໄປຕາມນຳກັນພີ່ນ້ອງ ບ່າວຄອນຊິຊ່ວຍເຮັດຄືກັນພີ່ນ້ອງ ຫຼັງຈາກບ່າວຄອນຖ່າຍຄລິບແລ້ວ ບ່າວຄອນຊິຊ່ວຍນະພີ່ນ້ອງເນາະ. ຕອນນີ້ແມ່ນເຂົາເຈົ້າແບບວ່າຕີກອງຕີຄອງ ແບບວ່າຮັບໝໍ້ພີ່ນ້ອງ ໝໍ້ກຳລັງມານະພີ່ນ້ອງເນາະ ແບບວ່າເວລາກໍປະມານ 7 ໂມງປະມານນັ້ນແຫຼະພີ່ນ້ອງ ໝໍ້ເນາະ ແບບວ່າລູກສິດໝໍ້ມາກ່ອນ ແບບວ່າຫົວໜ້າຍັງບໍ່ທັນມາ ຈັກໜ້ອຍຫົວໜ້າເປັນຜູ້ເປັນໝໍ້ ຜູ້ເປັນສູດ ໝໍ້ສູດຈັກໜ້ອຍກ່ອນ ເຈົ້າຈະຕີຄອງຕີກອງນະພີ່ນ້ອງ. ຕອນນີ້ແມ່ນເຂົາເຈົ້າຈະຈັດກຽມແບບວ່າມີໂຕໝູໂຕໄກ່ພີ່ນ້ອງ ເພາະວ່າເພິ່ນຊິກຽມຊິຈ້ຳໄປເນາະ ແບບວ່າຈ້ຳຖ້ວຍເກີດ ລ້າງຖ້ວຍເກີດໃໝ່ ເຫັນບໍ່? ມີຖ້ວຍໃໝ່ເບິດທັງເທິງພີ່ນ້ອງ ເຫັນບໍ່ພີ່ນ້ອງ? ເພິ່ນຊິຈ້ຳຈັກໜ້ອຍເນາະ. ອັນນີ້ເພິ່ນກຳລັງກຽມແບບວ່າລູກສິດໝໍສອງຄົນເນາະ ນ້າບ່າວສອງຄົນ ເພິ່ນເປັນລູກສິດໝໍພີ່ນ້ອງ. ໝໍໃຫຍ່ຍັງບໍ່ທັນມາເນາະ ເພາະວ່າເພິ່ນຍັງບໍ່ຮອດເວລາເພິ່ນ ແລ້ວກະເພິ່ນຈະກຽມມີໝູມີໄກ່ ແລ້ວກະມີເຂົ້າຕົ້ມເຂົ້າໜົມພີ່ນ້ອງ ແລ້ວກະມີໝາກກ້ວຍພີ່ຊ່າງພີ່ນ້ອງ ຄົບເນາະພີ່ນ້ອງເນາະ ຢູ່ໃນນີ້ນະເນາະ. ແລ້ວກະມີໝາກໄມ້ຕ່າງໆ ແລ້ວກະໝົກປາໝົກຫຍັງໝົກກະປູຄົບພີ່ນ້ອງ. ເພິ່ນຈະເຮັດຕາມຮີດຕາມຄອງພີ່ນ້ອງ ຄັນບໍ່ເຮັດບໍ່ໄດ້ເນາະ ແຕ່ວ່າຮີດແຕ່ລະເຜົ່າມັນແຕກຕ່າງກັນເນາະພີ່ນ້ອງເນາະ. ບາງເຮືອນກໍເຮັດກາງຄືນ ບາງເຮືອນກໍເຮັດກາງເວັນ. ອັນນີ້ຈະເປັນເຮືອນລຸງນີ້ ເພິ່ນເຮັດກາງເວັນເນາະ ແບບວ່າເພິ່ນວ່າຢ້ານສັບສົນ ແບບວ່າຢາກນອນຢາກຫຍັງແຫຼະ ງ່ວງນອນຊັ້ນເນາະ. ເອົາ ໄປຕິດຕາມອີກຕໍ່ໄປ ບ່າວຄອນຊິຖ່າຍເປັນຂັ້ນຕອນຂັ້ນຕອນເນາະພີ່ນ້ອງ. ເຫັນບໍ່? ມັນຈະຈັດສາມໂຕແບນະພີ່ນ້ອງເນາະ. ໄກ່ກໍຄົບພີ່ນ້ອງ ໄກ່ກໍຫຼາຍໂຕພີ່ນ້ອງ 15 ໂຕທັງເບິດໄກ່ພີ່ນ້ອງ ແລ້ວກໍໝູປະມານສີ່ໂຕພີ່ນ້ອງ ເພາະວ່າບ່າວຄອນເຮັດມື້ວານນີ້ເນາະ ຄືນວານນີ້ບ່າວຄອນຊ່ວຍເຂົາເຈົ້າພີ່ນ້ອງ. ນີ້ແມ່ນໝໍໃຫຍ່ເພິ່ນມາແລ້ວພີ່ນ້ອງ ເຫັນບໍ່? ເພິ່ນກຳລັງຮັບ ແບບວ່າເພິ່ນຕີກອງ ຕີກອງພີ່ຊ່າງແລ້ວພີ່ນ້ອງ ແບບວ່າຫົວໜ້າໃຫຍ່ເລີຍມາພີ່ນ້ອງ ແບບວ່າໝໍຜູ້ໃຫຍ່ເລີຍມາພີ່ນ້ອງ. ຕອນນີ້ແມ່ນເພິ່ນຕີກອງ ແບບວ່າເພິ່ນຕ້ອນຮັບ ແບບວ່າແຂກຮັບ ແບບວ່າເພິ່ນປະກາດ ແບບວ່າກິນແລ້ວ ກິນເຫຼົ້າເບຍໄປແລ້ວ ບໍ່ຜິດບໍ່ຖຽງກັນເນາະ ແບບວ່າຖືຜິດຮີດ ຖືວ່າຜິດຮີດພີ່ນ້ອງ ຖ້າບໍ່ໄດ້ຜິດກັນ ຖືວ່າຊິປັບໃໝ ເພິ່ນວ່າເນາະ ເຈົ້າພາບຊິປັບໃໝ ແຕ່ລະເຮືອນກໍຄືກັນເນາະ ແບບວ່າຕາມຮີດຕາມຄອງຂອງສະພາໂດຍເນາະ. ກໍມີພຽງເທົ່ານີ້ ເພິ່ນປະກາດພີ່ນ້ອງ. ເພິ່ນວ່າກິນແລ້ວບໍ່ຜິດບໍ່ຖຽງກັນ ມີຫຍັງກໍບໍ່ຜິດບໍ່ຖຽງກັນເນາະພີ່ນ້ອງ. ຕອນນີ້ແມ່ນໝໍກຳລັງຈ້ຳ ແປວ່າພິທີເພິ່ນຈ້ຳພີ່ນ້ອງ ແລ້ວກໍມີຄົບເນາະ ເຫຼົ້າຢາປາແປ້ງຄົບ ແລ້ວກໍມີສານ ມີຂະໜົມ ຂະໜົມພີ່ນ້ອງ ມີໝາກກ້ວຍ ມີຫຍັງພີ່ນ້ອງ ເພິ່ນລຳຈ້ຳພີ່ນ້ອງ ແປວ່າຕາມຮີດຂອງເພິ່ນເນາະເນາະ. ພິທີເພິ່ນກໍມີ ເຫັນບໍ່ ເພິ່ນເອົາໄວ້ສິ້ນ ແລ້ວກໍເອົາໄວ້ເສື້ອຜ້າໂຕເອງພີ່ນ້ອງ ທັງເທິງພີ່ນ້ອງ. ຕອນນີ້ເພິ່ນກຳລັງຈ້ຳພິທີເພິ່ນ ເປັນໝໍພີ່ນ້ອງ ພີ່ນ້ອງ ໝໍສູດພີ່ນ້ອງ. ເບື້ອງນັ້ນແປວ່າການກິນແປວ່າມີເຄີຍມີຫຍັງເລີຍພີ່ນ້ອງ ເຫັນບໍ່? ເພິ່ນກຳລັງກິນຢູ່ພີ່ນ້ອງ ເພິ່ນຈະມອບໄກ່ເປັນເຄີຍພີ່ນ້ອງ. ໂອເຄ ຄຶກຄັກ ໂອເຄ ໃຊ້ພາສາເດ້ ກະມີການຄຶກຄື້ນພີ່ນ້ອງ ກະມີຜູ້ສາວພ້ອມມານັ່ງກິນເຫຼົ້າພີ່ນ້ອງ. ໂຕນີ້ແມ່ນພິທີເພິ່ນຈະມັດແບພີ່ນ້ອງ ແບບວ່າເຫັນບໍ່ ຄືບ່າວຄອນອະທິບາຍວັນນີ້ນະພີ່ນ້ອງເນາະ. ຈະໜ້ອຍເຫັນຄືຫຼັງນີ້ບ່າວຄອນຖ່າຍຢູ່ເທິງ ເພາະວ່າຮອດເວລາເພິ່ນຈ້ຳແລ້ວ ເວລາກໍປະມານ 12 ໂມງຕົງໆ ພີ່ນ້ອງ. ແລ້ວກໍເພິ່ນຈ້ຳຢູ່ເຮືອນເນາະ ແບບວ່າພິທີຂອງເພິ່ນ ໝໍຂອງເພິ່ນ ແລ້ວກໍມີ ຕອນນີ້ແມ່ນໝໍກຳລັງກຽມຈະຈ້ຳຢູ່ຕາລາງເດ້ພີ່ນ້ອງ ເພາະວ່າຕ້ອງຈ້ຳຢູ່ຕາລາງ ຖືວ່າເຮັດສຳເລັດເລີຍພີ່ນ້ອງເນາະ. ຄັ້ງນີ້ຖືວ່າສຳເລັດເລີຍ ຄັ້ງສຸດທ້າຍພີ່ນ້ອງ. ຄືບ່າວຄອນຖ່າຍແຕ່ກີ້ນີ້ ກະຂັ້ນຕອນການກຽມ ຫຼືວ່າການຈ້ຳຢູ່ເຮືອນ ແລ້ວກະຕອນນີ້ກະຕອນ ຫຼັງຈາກເພິ່ນກຽມຈ້ຳແລ້ວ ເພິ່ນຕ້ອງຄາແບ ແລ້ວກະຫຼັງຈາກຄາແບນະ ເພິ່ນຈະຕຳສຸດທ້າຍເລີຍພີ່ນ້ອງເນາະ. ເພາະວ່າຂັ້ນຕອນສຸດທ້າຍນະພີ່ນ້ອງ ເຫັນບໍ່? ໝໍ້ກຳລັງສູດພີ່ນ້ອງ ເພິ່ນກຳລັງຈ້ຳພີ່ນ້ອງ. ເພິ່ນຈະມີຄ້ອງມີກອງ ເພິ່ນວ່າເພິ່ນຈະຕີນະພີ່ນ້ອງເນາະ ເຫັນບໍ່? ເພິ່ນກຳລັງກຽມ ກຽມນະພີ່ນ້ອງ. ເຫັນບໍ່? ເພິ່ນຕີກອງຕີຄ້ອງພີ່ນ້ອງ. ຫຼັງຈາກນັ້ນເພິ່ນຈະຈ້ຳ ແລ້ວກະເພິ່ນຈະໃສ່ທຽນຢູ່ທົ່ວ ຢູ່ທົ່ວຫົວພີ່ນ້ອງເນາະ. ເພິ່ນຈະຈ້ຳມັນຈະໜ້ອຍພີ່ນ້ອງ. ມີລູກສິດໝໍສອງຄົນ ແລ້ວກະຜູ້ໜຶ່ງເສື້ອຂາວ ແລ້ວກະຜູ້ໜຶ່ງເສື້ອສີຟ້ານີ້ ເພິ່ນກຳລັງຈ້ຳ ແບບວ່າເຂີຍພີ່ນ້ອງ ຕ້ອງຈ້ຳເຂີຍກົກເຂີຍກາງພີ່ນ້ອງ ແບບວ່າເຂີຍທາງເຈົ້າພາບຂອງເຮືອນຜູ້ເຮັດຮີດນະພີ່ນ້ອງເນາະ. ເຫັນບໍ່ ເຂົາເຈົ້າຕ້ອງຈ້ຳພີ່ນ້ອງ ຈ້ຳທຸກຄົນນະພີ່ນ້ອງເນາະ. ຜູ້ຍ່າກໍຕ້ອງຈ້ຳພີ່ນ້ອງ ຜູ້ຍ່າແມ່ນພວກຈະຕີກອງຕີຄ້ອງ ຈະເປັນຜູ້ຍ່າເດ້ພີ່ນ້ອງເນາະ. ບ່າວພອນຊິອະທິບາຍໃຫ້ທ່ານຜູ້ຊົມໄດ້ເບິ່ງ ແລະ FC ໄດ້ຟັງເລີຍພີ່ນ້ອງ. ອັນນີ້ຈະເປັນເຂີຍເພິ່ນເນາະ ບ່າວເດ້ ເພິ່ນຈະເປັນເຂີຍພີ່ນ້ອງ. ໂທຍລາວ ທຸນລາວ. ເຂີຍພີ່ນ້ອງ. ຈອກເຊັດໆ ໂຕບໍ່ ຄັນປີ້ງບໍ່ ບາດຈອກ ຈະເໝາະປີ້ງໃຫ້ ເອົາໝໍ້ໃຫ້ປີ້ງໃຫ້ ໄປດອກມອນ ມອນແກຫຳ ມາແລ້ວ ມາແລ້ວ ຢູ່ໄງ 10 ປາຍລະ ອາເລັບລະ ອາເລັບ 10 ອາເລັບແຕ່ແຮ່ ອາເລັບແຕ່ແຮ່ ອາເລັບເຊົາ. ເພິ່ນຈະຈ້ຳແບບວ່າ ປະກອບອະທິບາຍ ແລ້ວແບບວ່າຖ້ວຍບໍ່ຄວ່ຳນີ້ ແບບວ່າມັນງ່າຍຂຶ້ນ ຖືວ່າຖືກ. ຖືວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງເນາະ, ບ່າວຄອນອະທິບາຍແລ້ວ ຖືວ່າຮີດການຈ້ຳໝໍ້ເຍົາພີ່ນ້ອງ, ຖືວ່າເປັນຮີດ ເປັນທີ່ຮີດ ເປັນວ່າລ້າງຖ້ວຍເກີດເນາະ, ແຕ່ເກີດມາເພິ່ນເຮັດຖ້ວຍເກີດລະຮອດອາຍຸ 50 40 ກໍແລ້ວແຕ່ເນາະພີ່ນ້ອງ, ຕ້ອງເຮັດລະລ້າງຖ້ວຍເກີດ ຖ້ວຍເກີດ ເພາະວ່າຕາມຮີດຕາມຄອງແມ່ນຊົນເຜົ່າຕະໂອຍເນາະ. ແຕ່ວ່າຕາມຮີດຕາມຄອງແຕ່ລະທ້ອງຖິ່ນມັນແຕກຕ່າງກັນເນາະ, ຊົນເຜົ່າຕະໂອຍເນາະພີ່ນ້ອງ ກັບຊົນເຜົ່າບາງກອງ ແຕ່ມັນແຕກຕ່າງກັນເນາະພີ່ນ້ອງ. ແຕ່ວ່າຂັ້ນຕອນນີ້ຂັ້ນຕອນສຸດທ້າຍເນາະ ເພາະວ່າບ່າວຄອນບໍ່ຢາກເບິ່ງຕອນເຂົາຂ້າສັດພີ່ນ້ອງ, ແລ້ວກະບ່າວຄອນບໍ່ຖ່າຍເນາະຕໍ່ໄປວ່າ ແຕ່ວ່າບ່າວຄອນອະທິບາຍແລ້ວວ່າຂັ້ນຕອນໂຕນີ້ຖືວ່າຈົບແລ້ວພີ່ນ້ອງ, ຖືວ່າສຸດທ້າຍແລ້ວພີ່ນ້ອງເນາະ ໃຫ້ທ່ານຜູ້ຊົມໄດ້ເບິ່ງ. ອ້າວ ແຕ່ວ່າບ່າວຄອນປິດຄລິບສ່ຳນີ້ພີ່ນ້ອງ. ເບິ່ງແລ້ວຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເດີພີ່ນ້ອງເນາະ ຂອງບ່າວຄອນນະພີ່ນ້ອງເນາະ, ບ່າວຄອນສະຫວັນ ໄຊປັນຍາພີ່ນ້ອງ. ບາຍບາຍພີ່ນ້ອງ, ໃຫ້ທຸກຄົນ FC ຢູ່ດີມີແຮງທຸກຄົນເດີພີ່ນ້ອງ.